ສວນບາດນີ້ພີ່ນ້ອງ ເດ້ ພາກັນເກັບໝາກເຜັກ ເຫັນບໍ່? ເຜັກລາວງາມຄືຫຍັງນີ້ພີ່ນ້ອງເອີຍ. ພາກັນເກັບໝາກເຜັກ. ກິນກໍກິນ ຂາຍກໍຂາຍ ບໍ່ໄດ້ ບໍ່ໄດ້ເອົາເງິນເອົາຄຳໄດ້ໃຫ້ເຈົ້າມາກິນ. ແຕງລາວຕາຍແລ້ວເດ້ ແຕງ ຜົວກໍລືມຕາຍແລ້ວ. ເວົ້າໄປ ຂ້ອຍບໍ່ເຄີຍເວົ້າ ບໍ່ເຄີຍເວົ້າກໍຊິເວົ້າເອງດຽວນີ້ ເວົ້າເອົາເອງນີ້ແຫຼະ. ສວນລາວກວ້າງແທ້ໆ ພີ່ນ້ອງ. ອ່າງນ້ຳລາວກໍສູງ ບໍ່ສູງ. ທິວທັດແຖວນີ້ ໂອ້ຍ ອາກາດກໍດີພີ່ນ້ອງ. ນີ້ເຮືອນລາວ ເຮືອນລາວເດ້ ມີແຕ່ມ່ວນໄດ໋ບ້ານເຮົາ ເບິ່ງຟັງສຽງເພງແມ. ເດ້ ໝາກນ້ຳລາວກໍໄດ້ພີ່ນ້ອງ ເບິ່ງ ໝາກນ້ຳກໍໜ່ວຍມົນເດ້ ໝາກນ້ຳນີ້ ແຕ່ໂຕນີ້ແຊບເດ້ພີ່ນ້ອງ ຫວານ ຕົ້ມ ຫຼືໜຶ້ງກໍໄດ້ ໜຶ້ງເບິດໜ່ວຍ. ໂອ້ຍ ນີ້ເບິ່ງໝາກໄມ້ລາວກໍງາມພີ່ນ້ອງ ເບິ່ງ ນີ້ມັນເປັນໝາກຈັ່ງໃດພີ່ນ້ອງ. ເບິ່ງໝາກນ້ອຍມັນກຳລັງຂຶ້ນພີ່ນ້ອງ ເບິ່ງດູ ດົກຂະໜາດ. ອັນນັ້ນໝາກນ້ຳລາວເດ້ ເບິ່ງອັນໝາກແຕງລາວຕາຍເບິດເລີຍເດ້ ນີ້ໝາກສາລີກໍຕາຍເບິດແລ້ວ. ເບິ່ງດອກໄມ້ລາວບາດນີ້ງາມ ເບິ່ງດອກໄມ້ລາວງາມຄືຫຍັງ ດອກດາວເຮືອງ. ອ້າວ ອ້າວ ແລ້ວຊິຖ່າຍໃຫ້ເບິ່ງອີກພີ່ນ້ອງ. ໂອເຄ ໂຊກດີ ໂຊກດີ. ມື້ນີ້ມານາພີ່ນ້ອງ ມາຫຼິ້ນນາມື້ນີ້ ມາເບິ່ງອັນນີ້ແຫຼະ ຊິດູດນ້ຳ ເບິ່ງຈັກດູດນ້ຳຂຶ້ນຈາກໜອງນີ້ເດ້ພີ່ນ້ອງ ເຫັນບໍ່? ເຫັນບໍ່ພີ່ນ້ອງ? ໜອງນີ້ ນີ້ ຊິຈູບຈາກນີ້ແຫຼະຂຶ້ນໄປພຸ້ນ ກຳລັງອັນວາງທໍ່ພີ່ນ້ອງ. ຖ້າເບິ່ງນຳກັນພີ່ນ້ອງ ມັນຊິເປັນແນວໃດ. ຈູບຂຶ້ນ ດຽວນີ້ຝົນຕົກພີ່ນ້ອງ ຝົນກຳລັງຕົກ. ຝົນຜິວແລ້ວດຽວນີ້ພີ່ນ້ອງ. ເບິ່ງສວນໝາກພ້າວນີ້ ຂຽວເລີຍເດ້ ມັນກໍໄດ້ ມັນໄດ້ກິນນ້ຳແດ່ເລີຍເດ້. ເທົ່າໃດປີເທົ່າໃດຊາດມັນບໍ່ໄດ້ກິນ ພີ່ນ້ອງເອີຍ. ເອົາ ເບິ່ງໄປນຳກັນພີ່ນ້ອງ ນີ້ ພຸ້ນ ເຫັນບໍ່? ຈູງຄວາຍລົງກິນນ້ຳ. ໂອເຄ ຈັກໜ່ອຍຖ່າຍໃຫ້ເບິ່ງອີກພີ່ນ້ອງ. ມື້ນີ້ຊິດູດນ້ຳຂຶ້ນພຸ້ນພີ່ນ້ອງ ຂຶ້ນພຸ້ນແຫຼະ. ນີ້ແຫຼະ ຊິຕັ້ງຢູ່ນີ້ແຫຼະ ອັນຈັກກັບລົດໄຖນີ້ຊິຢູ່ນີ້ແຫຼະນີ້ພີ່ນ້ອງ ເຫັນບໍ່? ນີ້ ຢູ່ນີ້ແຫຼະນີ້ ຊິດູດຕົວນີ້ຂຶ້ນໄປພຸ້ນ. ເຫັນບໍ່? ເດ້ ໜອງກໍໄດ້ ໜອງ ຊິດູດຈາກໜອງນີ້ແຫຼະ ພີ່ນ້ອງ. ຄັນພາຍເດ້ ຫຼັງພາຍກໍໄດ້. ອັນນີ້ເພິ່ນເຮັດກັ້ນອັນງົວຄວາຍ ບໍ່ໃຫ້ມັນຂວ້ຳໄປ ບໍ່ໃຫ້ມັນຂວ້ຳມາຂ້າງນີ້ພີ່ນ້ອງ ບໍ່ໃຫ້ມັນຂວ້ຳມາຂ້າງນີ້ ເພາະວ່າອັນນ່າ ມັນຊິກິນອັນນັ້ນ ນັ້ນເດ້ ມັນຊິກິນອັນນັ້ນ ອັນ ກໍໄຜ່ພີ່ນ້ອງ ອັນພວກງົວ ພວກຄວາຍ ພວກແບ້ຫັ້ນເດ້ ກໍໄຜ່ມັນເຕັມຢູ່ນີ້ ກົກພ້າວຄືກັນເຕັມ ແປວ່າກຸ່ມນັ້ນແມ່ນ ກຸ່ມກໍໄຜ່ແຫຼະ ຢ້ານມັນໄປພຸ້ນແຫຼະ. ເພິ່ນເຮັດຄັນໄວ້ນີ້ ເຫັນບໍ່ນີ້ ຄັນນີ້ ບໍ່ໃຫ້ມັນໄປ ເພາະວ່າມີຫົວເຫຼັກເດ້ໂຕນັ້ນ ຊາຍນັ້ນ ມັນຄວ່ຳໄປບໍ່ໄດ້. ອັນນີ້ກໍໜອງຄືກັນ ໜອງນ້ອຍໂຕນີ້ພີ່ນ້ອງ ເຫັນບໍ່? ອັນນັ້ນມັນຊິບໍ່ໃຫ້ມັນໄປພຸ້ນແຫຼະພີ່ນ້ອງ. ເດ້ ຜູ້ນັ້ນແຫຼະຊິດູດ ເບົາໂກນກຳລັງຕັ້ງອັນລົດໄຖສັດຂຶ້ນໄປພຸ້ນແຫຼະ ເຫັນບໍ່ ພີ່ນ້ອງເອີຍ. ອ້າວ ແນວໃດກໍຊິຖ່າຍໃຫ້ເບິ່ງໄປຕະຫຼອດເດີພີ່ນ້ອງເດີ. ຊິພັດທະນາໄປຮອດໃສ. ມື້ນີ້ກໍຝົນຍິບໆໄດ້ ມື້ນີ້ ອັນນັ້ນໄດ້ ອັນນັ້ນໄດ້ໃຈ ອັນເທວະດາກໍໄດ້ ເພິ່ນເຮັດໃຫ້ອັນນັ້ນ ບໍ່ໃຫ້ມັນຮ້ອນພີ່ນ້ອງຫັ້ນເດ້. ຜູ້ເທວະດາເພິ່ນຈັດການເອົາຝົນໃຫ້ມື້ນີ້. ແຕ່ວານນີ້ເພິ່ນເຮັດຄຶ້ມແມ່ນີ້ ໂອ້ຍ ອອນຊອນວ່າ ສະອອນ ອາກາດດີແທ້ໆພີ່ນ້ອງ. ຂອບໃຈເທວະດາ ຂອບໃຈພະເຈົ້າທີ່ຊ່ວຍໃຫ້ຄົນ ໃຫ້ມະນຸດ ໃຫ້ສັດ ໃຫ້ກົກໄມ້ໄດ້ຊຸ່ມເຢັນພີ່ນ້ອງເອີຍ. ຂອບໃຈຫຼາຍໆ ເທວະດາ. ອ້າວ ແນວໃດກໍຊິຖ່າຍໃຫ້ເບິ່ງໄປຕະຫຼອດ ພີ່ນ້ອງເອີຍ. ເຫັນບໍ່ນີ້? ໂອເຄ ຂອບໃຈຫຼາຍໆ. ແລ້ວຊິຖ່າຍໃຫ້ເບິ່ງອີກເດີພີ່ນ້ອງເດີ. ເຫັນບໍ່ເດ້? ເຫັນບໍ່? ເຫັນບໍ່? ເປັນແນວນັ້ນໄດ໋ ຄວາມງາມຂອງທຳມະຊາດມັນເປັນແນວນີ້ແຫຼະພີ່ນ້ອງ. ໂອເຄ ໂຊກດີ ໂຊກດີ ໂຊກດີ. ອ້າວ ອອກມາສວນໄດ້ພີ່ນ້ອງເອີຍ. ມື້ນີ້ ນີ້ ທຳຄວາມສະອາດໄດ້ມື້ນີ້ໄດ້ພີ່ນ້ອງເອີຍ. ນີ້ ໂອ້ ມື້ນີ້ຊິໄດ້ວຽກຫຼາຍຢູ່ດອກພີ່ນ້ອງ ເຫັນບໍ່? ມື້ນີ້ຊິແປນຫຼາຍເຕີບຢູ່ແຖວນີ້ ເພາະວ່າມັນຮົກມາຫຼາຍປີແລ້ວ. ບາດນີ້ມັນຊິແປນຢູ່ບາດນີ້ ພີ່ນ້ອງເອີຍ. ນ້ຳໃນກໍຊິອັນນັ້ນ ອັນນ່າ ຊຸ່ມເຢັນໄດ້ພີ່ນ້ອງ. ຝົນກໍຄຶ້ມມື້ນີ້ ໂອ້ຍ ຂອບໃຈເທວະດາມື້ນີ້ພີ່ນ້ອງ. ໃຫ້ອັນນ່າ ຂອບໃຈເທວະດາ ຂອບໃຈພະເຈົ້າ ທີ່ເພິ່ນເຮັດອາກາດໃຫ້ດີຂະໜາດມື້ນີ້ພີ່ນ້ອງເອີຍ. ເຫັນບໍ່? ທຳຄວາມສະອາດສວນເດີ ນີ້ເດີພີ່ນ້ອງເອີຍ. ມື້ນີ້ເຮັດຫຼາຍແນວຢູ່ພີ່ນ້ອງ ເຫັນບໍ່? ເບິ່ງ ຖ່າຍໃຫ້ພີ່ນ້ອງເບິ່ງ ລູກຫຼານ ເຫັນບໍ່? ເບິ່ງດູ ຖ່າຍ ມື້ນີ້ຊິລາຖ່າຍດີໆໜ້ອຍໜຶ່ງໄດ໋ພີ່ນ້ອງ ເຫັນບໍ່? ຊຸ່ມເຢັນໄດ໋ພີ່ນ້ອງເອີຍ. ແລ້ງແຫ້ງແລ້ງຫຼາຍ ບໍ່ມີນ້ຳ. ນ້ຳໃນ ເປັນປີ ປີແລກ ມັນ ນີ້ກໍໄດ້ ປີນີ້ແປວ່າ ນ້ຳຫາກໍໄດ້ ເທວະດາເພິ່ນໂຜດ ແລ້ວກໍປີນີ້ກໍຊິຊຸ່ມເຢັນຕະຫຼອດປີແຫຼະພີ່ນ້ອງ ເພາະວ່າອັນນ່າ ວິຊາການມາແຕ່ຕ່າງປະເທດພຸ້ນ ເພິ່ນອັນນ່າ ເພິ່ນມາອອກແບບໃຫ້ພີ່ນ້ອງ. ວິຊາການມາແຕ່ຕ່າງປະເທດພຸ້ນໄດ໋ ມາເຮັດນີ້ໄດ໋. ພີ່ນ້ອງເອີຍ ບໍ່ທຳມະດາໄດ໋ ເບິ່ງເອົາ. ເບິ່ງມ່ວງໝາກ ເດ້ ເບິ່ງພີ່ນ້ອງ ເອົາໄວ້ມັນກໍແບບນີ້ແຫຼະ ອັນປວກຫັ້ນນະ ມັນກິນ ເຫັນບໍ່? ມັນກິນຂອນນະພີ່ນ້ອງ. ຈັ່ງວ່າ ໂອ້ຍ ມັນອັນນ່າ ເອົາໄວ້ເປັນອາຫານມັນພີ່ນ້ອງ ອາຫານປວກ ອາຫານອັນນັ້ນ ມົດ ເອົາໄວ້ຈູດບາດນີ້ ຢ່າເອົາໄວ້ຈູດ ຈູດຈັ່ງຊວນໄປໃສ່ ພີ່ນ້ອງເອີຍ. ຜູ້ ເຫັນບໍ່? ອັນນັ້ນທາງປູ້ນ ທາງພູມະໂນ ເພິ່ນແມ່ນອັນເມືອງໄທເດ້ພີ່ນ້ອງ ພາກນ້ຳຂອງເບື້ອງນັ້ນໄປພຸ້ນ. ເດ້ ໜໍ່ໄມ້ເພິ່ນກໍໄດ້ ມັນຊິງາມເດ້ພີ່ນ້ອງເອີຍ ບາດນີ້ ເຫັນບໍ່? ໜໍ່ໄມ້ ເຫັນບໍ່? ໜໍ່ໄມ້ອັນນັ້ນ ມັນຊິງາມເດ້ພີ່ນ້ອງເອີຍ ບາດນີ້. ລູກຫຼານເອີຍ ຍັງມາຖ່າຍໃຫ້ລູກຫຼານຢູ່ທາງອັນຕ່າງປະເທດເພິ່ນເບິ່ງ ເພາະວ່າພໍ່ໃຫຍ່ແມ່ໃຫຍ່ມາທ່ຽວ ແລ້ວກໍເລີຍອອກມາສວນ ສວນບ່າວໂກນ ວ່າສວນລາວງາມໄດ໋ພີ່ນ້ອງເອີຍ. ນີ້ ເບິ່ງກໍໄຟລາວ ເຫັນບໍ່? ເອີຍ ງາມ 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 ພີ່ນ້ອງ. ເອົ້າ ມາແລ້ວຊິຖ່າຍໃຫ້ເບິ່ງອີກ. ປຸ ບັດນ້ຳເຕັມຄອງ ດຽວນີ້ກຳລັງດູດນ້ຳ ພີ່ນ້ອງ. ຊິອັນນ່າ ຖ່າຍໃຫ້ເບິ່ງອີກ ພີ່ນ້ອງ. ເອົາ ໂອເຄ ໂຊກດີເດີທຸກຄົນ ລູກຫຼານ. ເຮັດອັນນັ້ນໄດ໋ນີ້ ພີ່ນ້ອງ ເພິ່ນເຮັດຜັກພ້າໃຫ້ໄດ້ນີ້ໄດ໋ ເຫັນບໍ່? ຜະລິດຜັກພ້າໄດ້ນີ້ໄດ໋. ເຫັນບໍ່? ອັນນັ້ນແປວ່າໃຊ້ຫົວເຮັດເອງໄດ໋ ພີ່ນ້ອງເອີຍ. ເຫັນບໍ່ ພີ່ນ້ອງ? ເອົາເຊືອກມາໃສ່ບາດນີ້ ເຫັນບໍ່? ຜັກພ້າໄດ໋ ພີ່ນ້ອງເອີຍນະ. ເພິ່ນຊິອັນນັ້ນຜະລິດໃຫ້ເດ້ ເພິ່ນຊິເອົາເຊືອກມາ. ສາຍເກີບເກົ່າບໍ່ມີບໍ່? ຫື? ສາຍເກີບເກົ່າ ໃສ່ ບໍ່ຕັດມັນ ຕົວໃດກໍໄດ້ໃສ່. ນີ້ເພິ່ນຈູດໄດ້ ພີ່ນ້ອງເອີຍ ເຫັນບໍ່? ອັນເດຂາວໆ ເດ ວິຊາການແຫຼະ ອັນນັ້ນຢືນຢູ່ຫັ້ນ ເດ. ບໍ່ເອົາ ອັນມັນແຂງ ເອົາຕົວນັ້ນແຫຼະ ນຳເຈົ້າຫັ້ນແຫຼະ ຕົວນີ້. ໄດ້ແຫຼະ ຊ່ຳ ເພິ່ນກຳລັງອະນາໄມໃຫ້ມັນແປນ ພີ່ນ້ອງເອີຍ. ມັນຮົກມາຫຼາຍປີແລ້ວ ບໍ່ໄດ້ຈູດໄດ້ຝັງມັນ. ບາດນີ້ມັນຊິອັນນັ້ນແຫຼະ ພີ່ນ້ອງ ມັນຊິອັນແປນແຫຼະບາດນີ້. ຕ້ອງໄດ້ເຜົານຳແຫຼະ ມັນຮົກຫຼາຍໂພດ. ເກີດ ຄົນກໍຊິຢູ່ດີມີແຮງແຫຼະບາດນີ້ ເພາະວ່າມັນໄດ້ຈູດໄດ້ເຜົາມັນແລ້ວເດ້. ສັດສາວາສິ່ງມັນກໍຊິບໍ່ເກີດພະຍາດພະໂຍເດ້ ເຮົາຈູດແບບນີ້. ເຫັນບໍ່ພີ່ນ້ອງ? ງົວຄວາຍຈະເອົາອອກແລ້ວບໍ່? ມັນຢາກກິນແລ້ວບໍ່ຈັກ ຮ້ອງອາກອີກ. ໄດ້ເລື່ອງ ໄດ້ເລື່ອງພີ່ນ້ອງ. ນີ້ແຫຼະເຮືອນສວນ ບ້ານສວນແຫຼະອັນນີ້ພີ່ນ້ອງເອີຍ. ອຸດົມສົມບູນແທ້ໆ ເບິ່ງຂຽວຂຶ້ນແລ້ວເດ້ບາດນີ້. ມັນບໍ່ແຫ້ງແລ້ງປານໃດບາດນີ້. ເທວະດາເພິ່ນກໍຊ່ວຍຄືກັນ ບໍ່ແມ່ນເພິ່ນບໍ່ຊ່ວຍໄດ໋ພີ່ນ້ອງເອີຍ. ເຫັນບໍ່? ຄັນອັນໄມ້ກວາດນັ້ນໄຄ ພວກອັນນີ້ມັນເກາະແລ້ວມັນບໍ່ໄປ. ເຫັນບໍ່? ບໍ່ແມ່ນແນວກວາດ ບໍ່ໄດ້ເອົາມາແຕ່ນັ້ນ ອັນນັ້ນເນາະ ບໍ່ໄດ້ເອົາມາຕັ້ງແຕ່ເຮືອນພຸ້ນເນາະ ຕົວເກາະມັນ. ເຫັນບໍ່? ຟືນກໍຫຼາຍເດ້ພີ່ນ້ອງ. ເອົາມາແລ້ວມື້ນະ ວ້າ ນຸ່ງເສື້ອໜາແທ້ ມາເປັນເຮືອນແຕ່ແທ້. ຖ່ານ ມີແຕ່ຖ່ານນະ ຖ່ານ ນີ້ເດ້ ຄືຢູ່ເຮືອນໃຫຍ່ແທ້. ໃຊ້ຕາມມີ ມື້ໜ້າຈັ່ງເອົາມາ. ວິຊາການຮ້ອນແຫຼະ. ໂອ້ ພຸ້ນ ວິຊາການຮ້ອນ ແກ້ເສື້ອໃສ່ໄດ້ບາດນີ້. ຮ້ອນແລ້ວນຸ່ງເສື້ອໜາມາ ບາດນີ້ແຮ່ງຊິຜະລຶກໄດ້ ແກ້ເສື້ອໃສ່ລະ. ມັນເປັນແນວນັ້ນໄດ໋ພີ່ນ້ອງເອີຍ. ເອົ້າ ມາແລ້ວຊິຖ່າຍໃຫ້ເບິ່ງອີກ ບັດວິຊາການເພິ່ນເຮັດໄປຫຼາຍໆ. ວິຊາການຊິໜັກຢູ່ເນາະ. ວິຊາການຕ້ອງອອກແບບພໍ ບໍ່ແມ່ນທຳມະດາເດ້ ມາແຕ່ຕ່າງປະເທດພຸ້ນໄດ໋ພີ່ນ້ອງເອີຍ ວິຊາການນີ້. ປັນໃຫ້ຂ້ອຍແດ່ ຄວາມຂີ້ຄ້ານ ຫຍ້າກໍໄດ້ ບໍ່ໄດ້ເອົາເຄິ່ງໜຶ່ງ. ກ້ຽງແລ້ວເດ້ພີ່ນ້ອງ ເດ້ ກ້ຽງແດ່ແລ້ວໄດ໋ພີ່ນ້ອງເອີຍ ເບິ່ງດູ. ເພາະວ່າຈູດແຕ່ເຊົ້າພຸ້ນເດ້ ແຖວນີ້ ຕອນນັ້ນຮົກຂະໜາດເລີຍ. ບາດນີ້ກ້ຽງແລ້ວເດ້ພຸ້ນ. ເດ້ ກ້ຽງງາມແລ້ວເດ້ ບາດແປນເອີດເຕີດແລ້ວເດ້ພີ່ນ້ອງ ບາດນີ້ ຄືເຮືອນຄົນແດ່ບາດນີ້. ເຫັນບໍ່ ແກແປນເອີດເຕີດເລີຍບາດນີ້. ເດ້ ກົກມະເຂືອກໍໄດ້ພີ່ນ້ອງ. ຄືເຈົ້າຄືບໍ່ເອົາສົມມືເຈົ້າ? ເອົາບໍ່ ຊິເອົາມາໃຫ້. ຮະ? ເຈົ້າບໍ່ໃສ່? ຂ້ອຍບໍ່ໄດ້ສັ່ງຈະສູ່ຈັບ. ເຫັນບໍ່ພີ່ນ້ອງ ເພິ່ນຈູດ. ດຽວເບິ່ງແດ່ ໄກ່ຕົວນີ້ກໍມາພັກຢູ່ໃນນີ້. ລູກມັນອອກແລ້ວໄດ໋ຫາ ອອກແລ້ວເດ້ ເດ້ ຕົວໜຶ່ງ. ເບິ່ງແດ່ ເດ້ພີ່ນ້ອງ ເບິ່ງລູກອອກແລ້ວໄດ໋ນີ້ ພີ່ນ້ອງເອີຍ. ອອກແລ້ວ ລູກອອກແລ້ວພີ່ນ້ອງ. ເຫັນບໍ່? ນີ້ ເບິ່ງພີ່ນ້ອງ ແມ່ນແຫຼະ ເຫັນບໍ່? ຄັນຂ້ອຍມີອັນກວາດອັນນັ້ນຫັ້ນແມ່ນແຫຼະ ໄດ ພຸ້ນ ຕົວນັ້ນແຫຼະກວາດໄປພຸ້ນ ອັນນີ້ມັນບໍ່ມີອັນກວາດ ເອົາອັນນີ້ກວາດມັນຄາກົກໄມ້ ທາງນັ້ນ ຈູດມື້ນີ້ກ້ຽງປານຫຍັງເລີຍພີ່ນ້ອງ. ບໍ່ມີອັນໄມ້ອັນນັ້ນນະ. ກຳລັງງາມພີ່ນ້ອງ ອັນພວກນີ້ກຳລັງປົ່ງໃບ ພວກໃບໝາກກົກໝາກຂຽບ ມັນຕ້ອງທີມອອກເບິດ ມັນຈັ່ງຊິອັນນັ້ນ ເປັນໝາກພີ່ນ້ອງ. ຕົວນີ້ຊິຕັດປາຍ ມັນຕັດບໍ່ໄດ້ ທຳມະດາຕັດປາຍລົງ. ກໍຂຶ້ນບໍ່ໄດ້ ບໍ່ໄດ້ເອົາຄັນໄດມາເນາະ. ໝາກສີດາຄືກັນເຮົາ. ເອົາ ຖ່າຍໃຫ້ພີ່ນ້ອງເບິ່ງນີ້ແຫຼະ ມັນສະອາດແນ່ແຫຼະ.